ໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ. ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ. ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດ ຮັກສາສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຮາວີອົບອຸ່ນຍາດແຍ່ງຊິງເອົາ. ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ. ຮັກຊາດ ຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວງ ຮາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ. ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກ ສະບາຍດີພີ່ນ້ອງ. ທ່ານຜູ້ຟັງ ທ່ານຜູ້ຊົມທຸກທ່ານ ພີ່ນ້ອງ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning. Bonjour. ມາພົບມາພໍ້ກັນອີກຕາມເຄີຍພີ່ນ້ອງ ສະບາຍດີ ອັນດຣູ ສະບາຍດີ ບຸນຍໍ ສະບາຍດີ ຈັນທະວີ ສະບາຍດີ ເບິດທຸກທ່ານພີ່ນ້ອງ ສີສະໄໝ ລຽງ ສ່ຽວນາຍ ຄຳພອນ ແລະ ທຸກທ່ານເນາະພີ່ນ້ອງເນາະ ທີ່ບໍ່ໄດ້ກ່າວຊື່ກ່າວນາມໃນມື້ນີ້ເນາະ. ມື້ນີ້ປະເດັນຂອງເຮົາກໍແມ່ນລະ ຈະເຂົ້າເລື່ອງວ່າ ໃນໄລຍະນີ້ຄົນກໍຊົມກິລາເນາະ ສະບາຍດີ ນິຊາຕາ ທຸກຄົນກໍຄືຈະມີຄວາມສຸກກັບການຊົມກິລາ ກິລາໂລກ ບອນໂລກ ວ່າຊັ້ນໄປ. ຂ້າພະເຈົ້າກໍຊົມອິດເມື່ອຍໜ້ອຍໜຶ່ງ ເພາະວ່າຕິດຕາມ ບາງເທື່ອໄປວຽກໄປງານມາ ເຮົາກໍມາເບິ່ງຄືນກໍມີ ຈົນເດິກຈົນດື່ນກໍມີເບິ່ງ ເພາະວ່າຕິດຕາມກິລາ ເຮົາຈະມັກທີມໃດ ຊອບທີມໃດ ເຮົາກໍຕິດຕາມເນາະ. ກິລາກໍເປັນສຳຄັນທີ່ຕ້ອງການ ເປັນອາຫານຕາໜ້ອຍໜຶ່ງ ໄດ້ຊົມໄດ້ເບິ່ງ ມີຄວາມສຸກຕໍ່ໄປ. ກໍດີໃຈທີ່ໄດ້ຊົມບອນໂລກກັນທຸກປະເທດເນາະພີ່ນ້ອງເນາະ. ທາງປະເທດລາວເຮົາກໍປາກົດວ່າໄດ້ມີການຊົມກິລາເນາະ ປະເທດລາວ ປະເທດໄທ ເປັນຈັ່ງໃດພີ່ນ້ອງ? ແຕ່ວ່າມື້ນີ້ຈະເຂົ້າປະເດັນເລີຍພີ່ນ້ອງ ຈະເຂົ້າປະເດັນໃນບ່ອນວ່າ ຣັດເຊຍນັບມື້ເສຍດິນແດນທີ່ຍຶດຄອງໄປໃນປີ 2022 ນັ້ນ. ເດືອນນີ້ ທ້າຍເດືອນນີ້ ບໍ່ແມ່ນທ້າຍເດືອນນີ້ ຕົ້ນເດືອນແລ້ວນີ້ ທ້າຍເດືອນແລ້ວນີ້ກັບຕົ້ນເດືອນນີ້ ຣັດເຊຍເສຍດິນແດນໄປແລ້ວ 600 ກິໂລແມັດກາຣີ ເຂດໂປຣກອບ ເຂດໂດແນັດ ເຂດລູຮັນ ລວມໃສ່ເຂດເຄີເຊິນ ແລະ ໄຄຣເມຍ. ດັ່ງນັ້ນ ຣັດເຊຍຖອຍ ຍອມຈຳນົນ ຍົກທຸງຂາວ. ປະເທດທີສອງ ອັນດັບທີສອງຂອງໂລກ ແຕ່ພ່າຍແພ້ສົງຄາມກັບປະເທດເລັກໆ ກັບປະເທດນ້ອຍໆ. ສົງຄາມໃນປັດຈຸບັນນີ້ປ່ຽນໄປແລ້ວພີ່ນ້ອງ. ຣັດເຊຍເລີ່ມຕົ້ນທຳລາຍປະເທດອື່ນ ທຳລາຍປະເທດຢູເຄຣນ. ເບື້ອງຕົ້ນວ່າຈະຍຶດພາຍໃນ 3 ວັນ 7 ວັນ ເປົ້າໝາຍຍຶດເຂົາ. ແຕ່ໃນຕອນນີ້ປາກົດວ່າຣັດເຊຍເສຍຫາຍໜັກ. ຢູເຄຣນໃຊ້ໂດຣນຄວບຄຸມເຂດພິເສດຕ່າງໆຂອງຣັດເຊຍ, ໃຊ້ໂດຣນຕັດເສັ້ນທາງ, ຕັດການລຳລຽງ, ຕັດອາຫານ, ຕັດອາວຸດ, ຕັດນ້ຳມັນ, ການຂົນສົ່ງ ຊຶ່ງບໍ່ເຄີຍມີມາກ່ອນໃນສະໄໝກ່ອນ. ປາກົດປະເທດນ້ອຍໆອັນນີ້ຈະສູ້ຣັດເຊຍບໍ່ໄດ້. ແຕ່ເນື່ອງຈາກວ່າສົງຄາມມັນສອນໃຫ້ຄົນຢູເຄຣນນັ້ນອົດທົນ, ກ້າຫານ, ມີຄວາມບາກບັ່ນ, ມີຄວາມພາກພຽນ ເພື່ອຮັກສາຊີວິດ, ຮັກສາປະເທດ, ຮັກສາເອກະລາດຕົນເອງ. ໃຊ້ຄວາມສະຫຼາດເປັນປະໂຫຍດ, ຄວາມສາມັກຄີຊາດຂອງຢູເຄຣນນັ້ນເກີດໝາກເກີດຜົນ, ສະແດງໃຫ້ປະເທດມະຫາອຳນາດໄດ້ເຫັນ. ພີ່ນ້ອງຈຳໄດ້ບໍ່ວ່າ ຕອນຢູເຄຣນມາຂໍຄວາມຊ່ວຍເຫຼືອຈາກສະຫະລັດອາເມລິກາ? ສະບາຍດີ ພາຍ ສີກາລະຍາ. ໂດນັລ ທຣຳ ບອກ ເຈດີ ແວນ ເວົ້າຕອກໜ້າຢູເຄຣນວ່າ ເຈົ້າບໍ່ມີໄພ້ໃນມື. You have no card. ຖ້າເປັນເຊເລັນສກີ ບາງຄົນອາດຈະເສຍໃຈນະ, ແຕ່ເຊເລັນສກີຢືນສູ້, ກັດຟັນສູ້, ຕອບໂຕ້ຢ່າງມີເຫດມີຜົນ. ໃນຕອນນີ້ ຄຳວ່າບໍ່ມີຄາດນັ້ນ, no card ນັ້ນນະ, you have no card ນັ້ນນະ, ຕອນນີ້ຢູເຄຣນມີໃນມືເຕັມທີ່. ສະບາຍດີບຸນ, ສະບາຍດີຣອນນີ, ສະບາຍດີນິຊາຕາເດີ, ສະບາຍດີອັນດູ. ດັ່ງນັ້ນພີ່ນ້ອງ, ຄຳໝິ່ນປະໝາດ, ຄຳສົບປະໝາດຈາກເຈດີ ແວນນັ້ນ ມັນເຮັດໃຫ້ຢູເຄຣນນັ້ນຕ້ອງດີ້ນ ຕ້ອງສູ້ເພື່ອເອົາໂຕລອດ. ໃນທີ່ສຸດໃນຕອນນີ້ ບໍ່ແມ່ນວ່າຢູເຄຣນບໍ່ມີຄາດແລ້ວ, ບໍ່ມີອັນຕໍ່ລອງແລ້ວ. ໃນຕອນນີ້ຢູເຄຣນນັ້ນເປັນຜູ້ໄດ້ປຽບໃນສົງຄາມໂຕນີ້, ໃນສົງຄາມຄັ້ງນີ້. ເຖິງແມ່ນວ່າຈະເປັນປະເທດນ້ອຍກໍຕາມ, ແຕ່ເຮັດໃຫ້ຣັດເຊຍນັ້ນເຈັບໜັກ. ທະຫານຕ້ອງແຕກທັບ. ນາຍພົນຣັດເຊຍຖືກດັບສູນມາບໍ່ຕ່ຳກວ່າ 15 ຄົນ ຫາ 20 ຄົນ. ສອງສາມມື້ຜ່ານມານີ້ ມີການວາງລະເບີດຢູ່ໃນປະເທດຣັດເຊຍພາຍໃນ. ຄົນສຳຄັນຂອງຣັດເຊຍຕາຍໄປອີກ, ບາດເຈັບ ແລະ ຕາຍໄປອີກ. ນີ້ຄືກຳຕາມສະໜອງຣັດເຊຍຢ່າງຊ້າໆ. ໃນຕອນນີ້ຄືຊິເຫັນລະຕິ, ນາຍທອງລຸນທີ່ວ່າໄປນິຍົມຊົມຊອບຣັດເຊຍນັ້ນ, ຈະເຫັນໄດ້ແລ້ວວ່າໂລກນີ້ບໍ່ມີແຕ່ຣັດເຊຍດອກເກັ່ງ, ບໍ່ມີແຕ່ທິດທາງຣັດເຊຍດອກ. ດັ່ງນັ້ນ ຄວາມຊົ່ວ, ຄວາມໂຫດຫ້ຽມ, ຄວາມປ່າເຖື່ອນ, ຄວາມອະທຳ, ນາຍທອງລຸນໄປຮຽນມາຈາກຣັດເຊຍ. ນິໄສສັນດານອັນນີ້ ນາຍທອງລຸນບໍ່ຍອມປ່ຽນ, ບໍ່ຍອມຮັບ, ບໍ່ຍອມປ່ຽນແປງເລີຍ, ດື້ດ້ານ, ໜ້າດ້ານ, ໜ້າມຶນ, ເຮັດໃຫ້ປະເທດລາວນີ້ກາຍເປັນປະເທດຂີ້ໜີ້. ປະເທດລາວມີຊັບພະຍາກອນມະຫາສານ, ປະເທດລາວຕັ້ງຢູ່ບ່ອນວ່າເໝາະສົມທີ່ສຸດກັບການພັດທະນາ, ດີກວ່າປະເທດຍີ່ປຸ່ນ. ຄັນຊິເວົ້າແລ້ວ ໂຊກດີກວ່າປະເທດຍີ່ປຸ່ນ, ໂຊກດີກວ່າປະເທດເກົາຫຼີ, ໂຊກດີກວ່າອີກຫຼາຍໆປະເທດ. ແຕ່ເປັນຫຍັງຄົນລາວຈຶ່ງຍາກຈົນ? ເປັນຫຍັງຄົນລາວຈຶ່ງຕົກລະກຳລຳບາກ? ເປັນຫຍັງຄົນລາວຈຶ່ງບໍ່ມີຄວາມຮູ້, ບໍ່ມີການສຶກສາເທົ່າກັບປະເທດອື່ນ? ເປັນຫຍັງປະເທດລາວຈັ່ງລ້າຫຼັງ? ຄວາມຮູ້ຄວາມຄິດຂອງຄົນລາວໃນປັດຈຸບັນນີ້ ລ້າຫຼັງກວ່າສະໄໝກ່ອນອີກ. ເປັນຫຍັງສະໄໝກ່ອນນັ້ນ, ກ່ອນ 75 ຄົນລາວໄປຮຽນອາເມລິກາ, ໄປຮຽນຢູໂຣບ, ໄປຮຽນອັງກິດ, ໄປຮຽນຄານາດາ, ເປັນຫຼວງຫຼາຍໄພມາກ, ໄປໃນປະເທດທີ່ເຂົາພັດທະນາແລ້ວ, ໄປໃນປະເທດທີ່ເຂົາຈະເລີນທາງຄວາມຄິດແລ້ວ. ຄົນເຫຼົ່ານັ້ນຈຶ່ງກາຍເປັນຄົນມີຄວາມຈະເລີນ. ເປົ້າໝາຍຄືກັບຄືນມາພັດທະນາປະເທດ, ມາພັດທະນາການສຶກສາ, ມາພັດທະນາສາທາລະນະສຸກ, ມາພັດທະນາໂຍທາທິການ, ຖະໜົນຫົນທາງ, ຄວາມຄິດອຸດົມການ ກຳລັງຈະເລີນ ພີ່ນ້ອງ. 1973 ຄົນລາວໄດ້ຊິມການພັດທະນາ. ຫົນທາງມີໄຟແດງ ເປັນແບບຢ່າງໃນວຽງຈັນກ່ອນ. ການສຶກສາ ຈົບມັດທະຍົມເວົ້າໄດ້ຫຼາຍພາສາ, ບາງຄົນກໍໄດ້ພາສາຝຣັ່ງເສດ, ບາງຄົນກໍໄດ້ພາສາອັງກິດ. ດັ່ງຂ້າພະເຈົ້ານີ້ແຫຼະ, ມີຫຼາຍຄົນທີ່ໄດ້ຮຽນລີເຊວຽງຈັນ ກໍເວົ້າພາສາໄດ້. ຈົບມັດທະຍົມນີ້ໝາຍຄວາມວ່າສຸດຍອດແລ້ວ, ໄດ້ພາສາຝຣັ່ງເສດລຽບ ແລ້ວກໍອັງກິດເປັນລອງ. ບາງຄົນກໍຈົບອັງກິດ, ພາສາຝຣັ່ງເສດເປັນລອງ. ຄວາມຄິດອຸດົມການຂອງຄົນລາວໃນສະໄໝນັ້ນແມ່ນກ້າວໜ້າ ເໝືອນດັ່ງຕາເວັນຕົກ, ເໝືອນດັ່ງຢູໂຣບ. ປະເທດໄທໃນຕອນນັ້ນກໍຍັງສະອອນປະເທດລາວ, ສະອອນຄົນລາວ ທີ່ການສຶກສາດີບໍ່ນ້ອຍ, ສາທາລະນະສຸກດີບໍ່ນ້ອຍ. ເງິນກີບໜຶ່ງ, ເງິນ 4 ກີບຕໍ່ 1 ບາດ, ແປວ່າເສດຖະກິດດີ. ການປິ່ນປົວ ຄົນລາວປົວກັນເອງ, ພະຍາບານກັນເອງ, ມີໂຮງພະຍາບານທັນສະໄໝ ຫຼາຍໂຮງພະຍາບານ, ໂຮງໝໍ, ມະໂຫສົດ, ໂອບີ, ໂຮງໝໍແຕ່ລະແຂວງກໍທັນສະໄໝ. ແຖມຍັງມີໂຮງໝໍທະຫານອີກ. ໃນເມື່ອບໍ່ໄດ້ປົວທະຫານ